ໄປເບິ່ງອີກໜຶ່ງກໍລະນີທີ່ເກີດຂຶ້ນໃນສັງຄົມປັດຈຸບັນນີ້. ໃນນີ້ຄົນຮ້າຍໄດ້ຕົວະເປັນພະນັກງານໃນຮ້ານ ແລ້ວລັກເອົາລົດຈັກໜີ. ສຸດທ້າຍກໍໄປບໍ່ລອດ, ຖືກເຈົ້າໜ້າທີ່ ແລະ ພາກສ່ວນທີ່ກ່ຽວຂ້ອງກັກຕົວມາດຳເນີນຄະດີ. ໃນອາທິດທີ່ຜ່ານມາ, ໜ່ວຍງານຄະດີອາຍາເສດຖະກິດ ພະແນກຕຳຫຼວດ ປກສ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ນຳເອົາຕົວທ້າວ ສີໄພ ຫຼື ປາ ອາຍຸ 37 ປີ ພັກເຊົາຢູ່ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ມາສືບສວນສອບສວນໃນຂໍ້ຫາລັກຊັບ ແລະ ສໍ້ໂກງຊັບພົນລະເມືອງ. ຕາມການແຈ້ງຄວາມຂອງນາງ ຫ່ວງຄຳ ຜູ້ເສຍຫາຍ ໃຫ້ຮູ້ວ່າ ໃນຊ່ວງປີ 2022 ຕົນເອງ ແລະ ຫຼານຊາຍ ໄດ້ມາເປີດຮ້ານອາຫານ 43 ກາເດັນ ຢູ່ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລ້ວໄດ້ເປີດຮ້ານເປັນປົກກະຕິຈົນເຖິງປັດຈຸບັນ. ຕົກມາຮອດເດືອນມີນາ ປີ 2025 ໄດ້ມີທ້າວ ສີໄພ ຫຼື ປາ ກຳມະກອນ ພັກເຊົາຢູ່ຫ້ອງແຖວ ເຂດບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ເຂົ້າມາສະໝັກວຽກເປັນພະນັກງານພໍ່ຄົວ ແມ່ຄົວ ໃນຮ້ານອາຫານຂອງຕົນ ແລ້ວໄດ້ຮັບຜູ້ກ່ຽວເຂົ້າເຮັດວຽກ. ຜູ້ກ່ຽວແມ່ນບໍ່ມີລົດທີ່ຈະທ່ຽວມາເຮັດວຽກ. ທາງຮ້ານຈຶ່ງໄດ້ລົມກັບທ້າວ ສີໄພ ຫຼື ປາ ວ່າຈະຊື້ລົດຈັກມືສອງໃຫ້ຂີ່ທ່ຽວມາເຮັດວຽກ ແລ້ວຕັດເອົາເງິນເດືອນແຕ່ລະເດືອນ ຈົນກວ່າຈະຄົບຕາມລາຄາລົດຈັກ. ຈາກນັ້ນທ້າວ ສີໄພ ຫຼື ປາ ກໍໄດ້ຕົກລົງເຫັນດີຕາມທີ່ລົມກັນ. ທາງຮ້ານຈຶ່ງໄດ້ໄປຊື້ລົດຈັກເວບ 100 ສີແດງດຳ ບໍ່ຈື່ປ້າຍທະບຽນ ເປັນລົດຈັກມືສອງ ໃນລາຄາ 7,500,000 ກີບ ໃຫ້ກັບທ້າວ ສີໄພ ຫຼື ປາ ນຳໃຊ້ໃນການທ່ຽວມາເຮັດວຽກ. ຕົກມາຮອດປະມານວັນທີ 10 ເມສາ 2025 ເຫັນທ້າວ ສີໄພ ຫຼື ປາ ຍ່າງມາເຮັດວຽກ ຈຶ່ງໄດ້ຖາມຜູ້ກ່ຽວວ່າ ລົດຈັກໄປໃສຄືບໍ່ຂີ່ມາ? ຜູ້ກ່ຽວກໍໄດ້ຕອບວ່າ ລົດຈັກເພ ຍັງເອົາໄປແປງຢູ່ຮ້ານ. ຕໍ່ມາວັນທີ 13 ເມສາ 2025 ທາງຮ້ານອາຫານ 43 ກາເດັນ ໄດ້ຈັດງານສະຫຼອງປີໃໝ່ໃຫ້ກັບພະນັກງານພາຍໃນຮ້ານ, ແຕ່ບໍ່ເຫັນທ້າວ ສີໄພ ຫຼື ປາ ມາຮ່ວມງານ. ຈົນຮອດເວລາປະມານ 20 ໂມງ, ທ້າວ ສີໄພ ຫຼື ປາ ຈຶ່ງເຂົ້າມາຮ່ວມງານ. ພາຍຫຼັງງານລ້ຽງສຳເລັດກໍບໍ່ເຫັນທ້າວ ສີໄພ ເຂົ້າມາຮ້ານອີກເລີຍ, ບໍ່ຮູ້ວ່າຜູ້ກ່ຽວໄປໃສ ແລະ ທາງຮ້ານກໍໄດ້ປິດຮ້ານຊ່ວງປີໃໝ່ ຈົນຮອດວັນທີ 18 ເມສາ 2025 ແຕ່ກໍບໍ່ເຫັນຜູ້ກ່ຽວມາເຮັດວຽກ. ທາງຮ້ານຈຶ່ງໄດ້ຕິດຕາມຊອກຫາຜູ້ກ່ຽວ, ຈຶ່ງຮູ້ໄດ້ວ່າທ້າວ ສີໄພ ໄປເຮັດວຽກຢູ່ຮ້ານອາຫານມຸກມິວທິວທັດ. ມາຮອດວັນທີ 22 ເມສາ 2025 ຈຶ່ງໄດ້ໃຫ້ພະນັກງານສອບຖາມເອົາລົດຄືນ, ແຕ່ຜູ້ກ່ຽວບໍ່ເອົາມາສົ່ງ ແລະ ບໍ່ສາມາດຕິດຕໍ່ຫາຜູ້ກ່ຽວໄດ້ອີກ. ຫຼັງຈາກນັ້ນຈຶ່ງຮູ້ວ່າທ້າວ ສີໄພ ໄດ້ລັກເອົາລົດຈັກຂອງພະນັກງານຮ້ານມຸກມິວທິວທັດ ຈົນຮອດວັນທີ 23 ເມສາ 2025 ຈຶ່ງຖືກເຈົ້າໜ້າທີ່ ປກສ ເມືອງຫາດຊາຍຟອງ ກັກຕົວມາດຳເນີນຄະດີຕາມລະບຽບກົດໝາຍ. ຜ່ານການສອບສວນຂອງເຈົ້າໜ້າທີ່, ທ້າວ ສີໄພ ໄດ້ຮັບສາລະພາບວ່າ ຕົນເອງໄດ້ເລີ່ມມາເຮັດວຽກຢູ່ຮ້ານມຸກມິວໄດ້ 3 ມື້ ແລະ ໄດ້ພັກເຊົາຢູ່ຫ້ອງດຽວກັນສາມຄົນ. ມາຮອດວັນທີ 22 ເມສາ 2025 ເວລາປະມານ 17 ໂມງ 30 ນາທີ, ຕົນເອງໄດ້ຢືມລົດຈັກເວບ 100 ສີແດງດຳ ໝາຍເລກທະບຽນ ຕບ 8235 ນະຄອນຫຼວງວຽງຈັນ ວ່າຈະໄປຫາໝູ່ຢູ່ທ່ານາແລ້ງ. ຫຼັງຈາກຢືມລົດໄດ້ແລ້ວກໍເອົາໄປນອນຫຼິ້ນຢູ່ເຮືອນຂອງເອື້ອຍຮັກ. ມາຮອດເວລາ 21 ໂມງ, ຕົນເອງ ແລະ ທ້າວ ອອບ ໄດ້ເອົາລົດຈັກໄປຈຳນຳກັບຜູ້ຊາຍບໍ່ຮູ້ຊື່ ຢູ່ບ້ານປ່າຫວ້າ, ໄດ້ເງິນຈຳນວນ 1 ລ້ານກີບ, ດອກເບ້ຍ 300,000 ກີບຕໍ່ 1 ອາທິດ. ເມື່ອໄດ້ເງິນມາແລ້ວກໍໄດ້ແບ່ງໃຫ້ທ້າວ ອອບ 400,000 ກີບ, ຕົນເອງໄດ້ 600,000 ກີບ. ຫຼັງຈາກນັ້ນກໍໄດ້ພາກັນໄປຊື້ນ້ຳກະທ່ອມມາດື່ມ ແລະ ພາກັນຫຼິ້ນເກມຈົນໝົດ. ຮອດເວລາປະມານ 13 ໂມງຂອງວັນທີ 23 ເມສາ 2025 ຕົນເອງໄດ້ກັບໄປບ່ອນເຮັດວຽກ ແລ້ວໄດ້ນອນພັກຜ່ອນ, ຈຶ່ງຖືກເຈົ້າໜ້າທີ່ກັກຕົວມາດຳເນີນຄະດີຕາມລະບຽບກົດໝາຍ. ປັດຈຸບັນທາງເຈົ້າໜ້າທີ່ໄດ້ເກັບກູ້ຄືນລົດຈັກທີ່ທ້າວ ສີໄພ ລັກໄປຈຳໄດ້ແລ້ວ, ພ້ອມມອບຄືນໃຫ້ກັບເຈົ້າຂອງເດີມເປັນທີ່ຮຽບຮ້ອຍ.